ປະກາດຖອນ ພັດ ພົມມະນີ ໄຊຍະລາດ ແລະ ເດັງຕັ້ງທ່ານ ສຸພັດ ຊູແສງໄທ ເປັນຮັກສາການຫົວໜ້າຄະນະຄຸ້ມຄອງດ່ານສາກົນນາເພົາ. ຂ່າວໜັງສືພິມແຂວງຄຳມ່ວນລາຍງານວ່າ ວັນທີ 23 ພຶດສະພາ 2025 ແຂວງຄຳມ່ວນປະກາດການຈັດຕັ້ງມອບຮັບໜ້າທີ່ຫົວໜ້າຄຸ້ມຄອງດ່ານສາກົນນາເພົາ ໂດຍການເຂົ້າຮ່ວມຂອງທ່ານ ສົມໃຈ ພານີຈັນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີຫົວໜ້າພະແນກການເງິນແຂວງ ພ້ອມດ້ວຍຄະນະຄຸ້ມຄອງດ່ານ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ການມອບຮັບດັ່ງກ່າວແມ່ນອີງຕາມຂໍ້ຕົກລົງຂອງທ່ານເຈົ້າແຂວງຄຳມ່ວນ ສະບັບເລກທີ 809 ວ່າດ້ວຍການຖອນນາຍຕຳຫຼວດກັບຄືນກົມກອງເກົ່າ, ໂດຍໄດ້ຕົກລົງເຫັນດີໃຫ້ ພັດ ພົມມະນີ ໄຊຍະລາດ ຫົວໜ້າຄະນະຄຸ້ມຄອງດ່ານສາກົນນາເພົາ ກັບຄືນປະຈຳການຢູ່ກອງບັນຊາການແຂວງຄຳມ່ວນ ແລະ ຂໍ້ຕົກລົງສະບັບເລກທີ 130 ລົງວັນທີ 19 ພຶດສະພາ 2025 ວ່າດ້ວຍການແຕ່ງຕັ້ງທ່ານ ສຸພັດ ຊູແສງໄທ ຫົວໜ້າດ່ານພາສີສາກົນນາເພົາ ເປັນຮັກສາການຫົວໜ້າຄະນະຄຸ້ມຄອງ, ເປັນຮັກສາການເລຂາຄະນະພັກຮາກຖານດ່ານສາກົນນາເພົາແຂວງຄຳມ່ວນ ຕາມມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 48 ກຂ ລົງວັນທີ 20 ພຶດສະພາ 2025.